ຕອນນີ້ເຮົາມາຮອດຮ້ານນັ້ນທີ່ເພິ່ນຂາຍຂີ້ເຈຍແລ້ວເນາະ. ດຽວເຮົາຊິຊື້ຂີ້ເຈຍ 1 ກິໂລ. ຊື້ຂີ້ເຈຍໄດ້ໄໝ? ອະນຸຍາດຖ່າຍວິດີໂອໜ້ອຍໜຶ່ງເດີ. ຖ່າຍຫຍັງ? ຖ່າຍຊື່ໆນີ້ລະ ຖ່າຍຊິໄປລົງຄລິບ. ເອົາຂີ້ເຈຍໂລໜຶ່ງ ເທົ່າໃດລະ? 30 ພັນເນາະໂລໜຶ່ງ. ດຽວເຮົາຊິໄປເຮັດບັ້ງໄຟ. ສະບາຍດີເນາະ ເພື່ອນໆຊາວອອນລາຍທັງຫຼາຍເນາະ ເບິດສູ່ຜູ້ສູ່ຄົນນະ. ມື້ນີ້ພໍ້ກັນຄືເກົ່າກັບຊ່ອງເມືອງລາວມັກມ່ວນນະ. ມື້ນີ້ກໍຊິນຳພາພີ່ນ້ອງມາເຜົາຖ່ານເຮັດບັ້ງໄຟເນາະ. ອັນນີ້ຄືຂຸມທີ່ເຮົາຕຽມໄວ້ ແລ້ວອັນນັ້ນກໍໄມ້ຟືນ ໄມ້ຟືນທີ່ເຮົາຜ່າມາຮຽບຮ້ອຍເນາະ. ວັນນີ້ເຮົາຊິເອົາລົງເຕົານີ້ ລົງເຕົາ ເຜົາໃນເຕົາ ແລ້ວກໍຊິເອົາໃບຕອງປົກ ໃບຕອງປົກ ແລ້ວກໍສັງກະສີປົກ ແລ້ວກໍຖົມດິນໄວ້ເນາະ ໃຫ້ມັນເຢັນ ແລ້ວເຮົາກໍຊິມາເອົາ. ເຮົາກໍຊິຈຸດໄຟເຜົາຈົນວ່າມັນໄໝ້ເບິດພຸ້ນລະ ໄໝ້ຈົນເປັນຖ່ານ ຈົນບໍ່ມີຄວັນ ເຄ່ຍຈົນບໍ່ມີຄວັນ ແລ້ວເຮົາກໍຈັ່ງຊິຖົມ. ຄວັນກຸ້ມເລີຍ. ໃກ້ຊິອອກພັນສານະ ເຮັດບັ້ງໄຟແຈັດໄວ້ຈູດບູຊາ ມື້ໄຕ່ທຽນ ມື້ອອກພັນສາ. ດຽວເຮົາຊິມາເຮັດ ມາລອງມື້ກັນ ສູດໃໝ່ວ່າຊັ້ນ. ຫຼັງຈາກທີ່ຝັງດິນໄວ້ດົນເຕີບແລ້ວນະ ຈົນແຫ້ງແລ້ວ ດຽວເຮົາຊິມາກວດເອົາຖ່ານນຳກັນ ເອົາຖ່ານ. ມັນລັກໝົດປະ. ນີ້ຄືຖ່ານ ວິທີປະສົມເນາະ ຄືຂີ້ເຈຍໜຶ່ງຈອກ ປະສົມກັບຖ່ານ ຄືເອົາຈອກອັນດຽວກັນນີ້ແຫຼະ ປະສົມກັບຖ່ານສາມຈອກ ສາມຈອກ ເປັນສາມຈອກເຄິ່ງກໍໄດ້ ແລ້ວແຕ່ມັກ. ອັນນີ້ນ້ຳທີ່ເຮົາຄ້າງເຕົາ ໂລລົງໄປເລີຍ. ແລ້ວເຮົາກໍຊິຄົນເນາະ ຄົນໃຫ້ມັນຈົນເປື່ອຍເບິດເນາະ ແລ້ວເຮົາຈັ່ງຄ່ອຍເອົາຖ່ານໃສ່. ຄົນຈົນຂີ້ເຈຍມັນເປື່ອຍເບິດຫັ້ນລະເນາະ ແລ້ວຈັ່ງຖ່ານໃສ່. ຈະຄົນໃຫ້ມັນ ຄົນຈົນນ້ຳແຫ້ງ ຄົນໄປເລື້ອຍໆ. ພໍຂີ້ເຈຍເປື່ອຍເບິດແລ້ວເນາະ ເຮົາກໍມາເອົາຖ່ານໃສ່ເລີຍ. ອັນນີ້ຄືສັດສ່ວນທີ່ເຮົາຂອງໄວ້ແລ້ວເນາະ ຄືຖ່ານ ເຮົາຊິເຮັດມື້ຖ່ານສາມ ຈອກດຽວກັນນັ້ນແຫຼະ ແຕ່ວ່າເຈຍໜຶ່ງຈອກ ແລ້ວໃສ່ຖ່ານນີ້ສາມຈອກເນາະ. ຄືຂີ້ເຈຍ 1 ກິໂລນີ້ ໃສ່ຖ່ານຈັກຂີດ ບໍ່ໄດ້ຊັ່ງນ້ຳໜັກເນາະ ໃສ່ລົງໄປເລີຍ. ດຽວໂຕອີເປົານີ້ໂລໃສ່ລະ. ໂລໃສ່ເບິດແລ້ວເນາະ ໃສ່ເບິດເລີຍ. ອັນນີ້ກໍຄົນມັນ ຄົນໄປເລື້ອຍໆ ຄົນໄປຈົນກວ່ານ້ຳຊິແຫ້ງ ໃຫ້ມັນເຂົ້າກັນ. ຄືວິທີປະສົມມື້ຂີ້ເຈຍສຸກ ເອີ້ນວ່າມື້ຂົ້ວ. ເບິ່ງຕໍ່ໄປ ຫຼັງຈາກທີ່ເຮົາຂົ້ວແລ້ວເນາະ ເຮົາກໍມາໃສ່ຄົກຕຳເລີຍ ຕຳແລ້ວກໍໄປໃສ່ຊາມກ່ອນເນາະ ໃສ່ຊາມແລ້ວກໍຊິມາຮ່ອນ ຮ່ອນແລ້ວກໍຊິມາຕຳອີກ ຕຳແລ້ວຈັ່ງຄ່ອຍໃສ່ສ່ວນປະສົມຕ່າງໆອີກເນາະ ມັນຍັງມີມາດອີກ ຕຳມາດອີກ. ດຽວເຮົາຕຳກັນເລີຍ ຕຳໃນເທື່ອລະໜ້ອຍ ເພາະວ່າມັນແຂງ ມັນຊິແຂງເດ້ ເພາະມັນເຢັນມາແລ້ວມັນຊິແຂງ ແຂງກວ່າເກົ່າ ແຂງກວ່າຖ່ານທຳມະດາ. ດຽວຊິຕຳກັນເນາະ. ອັນນີ້ກໍມື້ເຮົາຕຳຮອບແລກເນາະ ແລ້ວໄປລະ. ນີ້ກົງເປົ່າ ຕາມມາດ ເຮົາຊິໃສ່ມາດ ມາດນີ້ປະມານ 1 ຂີດເນາະ ໃສ່ມາດປະມານ 1 ຂີດ ກັບໄປມື້ 1 ກິໂລທີ່ເຮົາຂົ້ວໄວ້ເນາະ. ເຮົາຊິຕຳ ຕຳແລກແລ້ວເນາະ ລໍໃສ່ເລີຍ. ດຽວເຮົາຊິໄດ້ຊ້ອມອີກເທື່ອໜຶ່ງ ຊ້ອມນີ້ແລ້ວເຮົາກໍຮ່ອນ ຮ່ອນແລ້ວເຮົາເອົາມາຕຳອີກ ຕຳເອົາໃຫ້ແຫຼກທີ່ສຸດເທົ່າທີ່ຈະແຫຼກໄດ້. ແຕ່ຊິຂວດສ່ວນທີ່ເຫຼືອນີ້ໃສ່ ຖ່າຍຜູ້ດຽວນຳ ກໍເລີຍຍາກແດ່ໜ້ອຍ. ນີ້ຄືມື້ທີ່ເຮົາຕາກແດດ ຕຳແລ້ວ ແລ້ວເຮົາກໍມາຕາກແດດ ຕາກໃຫ້ແຫ້ງທີ່ສຸດ. ແລະນີ້ກໍຄືບັ້ງໄຟທີ່ເຮົາກຽມໄວ້ເນາະ ທີ່ເຮົາຈະເຮັດ ເຮົາອັດຫົວຮຽບຮ້ອຍ ໝູນຫົວ ອັດຫົວຮຽບຮ້ອຍ ອຸປະກອນຊະຊາຍ. ອັນນີ້ຄືເຮົາຊິໄປລອງຈູດເບິ່ງວ່າມັນຊິຂຶ້ນຫຼືບໍ່ ດຽວໄປຕິດຕາມກັນ. ມີບັ້ງໄຟພ້ອມເນາະ ໃກ້ແລ້ວ ຈູດລອງຂຶ້ນ. ຖ່າຍມືສວຍຊ່ຳຊິເຫັນວະ. ອ້າວ ຫຼັງຈາກທີ່ເຮົາທົດລອງແລ້ວເນາະ ມັນບໍ່ຜ່ານເນາະ ແລ້ວເຮົາເຮັດແລ້ວ ແລ້ວເຮົາຊິໄປທົດລອງໃໝ່. ເອົາລະເນາະ ຕິດຕັ້ງແລ້ວຮຽບຮ້ອຍເນາະ ມາທົດລອງນຳກັນວ່າມັນຊິຂຶ້ນຫຼືບໍ່. ໄປ ຍ້ອນແສງແດ່ໜ້ອຍ ຈູດຕອນທ່ຽງພໍດີ.